ສະບາຍດີທຸກຄົນ ສະບາຍດີ. ກະຊິມາປ່ຽນດິນໂຖວ່ານງາຊ້າງເນາະ, ຊິມາປ່ຽນດິນລະ ກ່ອນເຮົາຊິໄດ້ປ່ຽນ ເຮົາແຍກໜໍ່ມັນອອກ, ແຍກໜໍ່ມັນອອກແລ້ວ ແລ້ວເຮົາກະຊິເອົາດິນໃໝ່ມາປະສົມໃສ່ເນາະ. ເຮົາກະຊິຂຸດເປັນຫຼຸມກ່ອນເນາະ, ຂຸດໆເປັນຫຼຸມ ແລ້ວກະຊິເອົາຖ່ານໃສ່ຮອງໃສ່ກົ້ນຫັ້ນ ເພື່ອວ່າໃຫ້ນ້ຳມັນໄຫຼສະດວກດີ ແລ້ວກະຖ່ານມັນກະຊິດູດຊຶມແບບພວກແບັກທີເຣຍບໍ ຫຼືວ່າເຊື້ອລາບໍ ອີ່ຫຍັງຊີ້ນະເນາະ. ຖ່ານມັນກະຊິບໍ່ໃຫ້ດິນເປັນເຊື້ອລາ, ກະຊິບໍ່ໃຫ້ຕົ້ນວ່ານງາຊ້າງໃຫ້ມັນເນົ່າເນາະ. ມັນເນົ່າແລ້ວເຮົາກະຊິເອົາຖ່ານລົງໄປ, ຖ່ານລົງໄປ ແລ້ວເຮົາກະຊິເອົາຕົ້ນງາຊ້າງ ຕົ້ນພັນນີ້ລົງເນາະ. ເພາະວ່າຂ້ອຍແຍກໜໍ່ມັນອອກເນາະ, ຂ້ອຍຕ້ອງໄດ້ປ່ຽນດິນໃໝ່. ໜໍ່ກະອອກຫຼາຍໆເດ້, ອັນນີ້ກະຕົ້ນໃຫຍ່ພໍສົມຄວນເນາະ. ກິ່ງມັນຂ້ອຍກະລິດອອກໄປສຳໄວ້ເນາະ ເພື່ອໃຫ້ມັນໄດ້ໜໍ່. ຕົ້ນໃຫຍ່ໆ ເຫັນບໍ່ທຸກຄົນ? ໂຕນີ້ແມ່ນຕົ້ນແມ່ພັນເນາະ. ຮາກມັນກະ ມັນມີຫຼາຍ ເຮົາກະເອົາອອກແດ່ເນາະ, ເຮົາກະລິດຮາກມັນອອກນຳ ໃຫ້ມັນເຫຼືອໜ້ອຍດຽວ ເພື່ອວ່າເອົາມາປູກມັນກະຊິແຕກອອກອີກ ແລ້ວມັນກະຊິຈະເລີນເຕີບໂຕໃຫຍ່ງາມ. ເຮົາກະເອົາຖ່ານໃສ່ກ່ອນເນາະ. ຖ່ານນີ້ກະເອົາໄປແຊ່ນ້ຳ, ແຊ່ນ້ຳແລ້ວກະມາຕາກແດດເນາະ, ຕາກແດດແລ້ວຈັ່ງເອົາມາໃສ່ ເພື່ອບໍ່ໃຫ້ມັນເປັນເຊື້ອລາ ເຊື້ອລາເຊື້ອຫຍັງ. ຕົ້ນໄມ້ຕົ້ນຫຍັງເນາະ. ອັນນີ້ກະຕົ້ນວ່ານງາຊ້າງ. ນີ້ເຮົາກະຊິເນັ້ນປະມານນີ້ແຫຼະ, ເນັ້ນມັນປະມານນີ້. ເນັ້ນໄປ ແລ້ວເຮົາກະຊິເອົາດິນມາໃສ່ຕື່ມ. ຄັນມີຂີ້ແຮ່ກະເອົາຂີ້ແຮ່ໃສ່ກະໄດ້ເດີ້ ເພື່ອວ່າບໍ່ໃຫ້ມັນແໜ້ນເກີນໄປຫັ້ນນະ. ແຕ່ວ່າຂ້ອຍເອົາຖ່ານເນາະ, ຂ້ອຍເອົາຖ່ານໃສ່, ຖ່ານປົກໃສ່, ຈະບໍ່ເປັນເຊື້ອລາເດີ້ທຸກຄົນ. ຖ່ານມັນຈະບໍ່ເປັນເຊື້ອລາ ຄັນເຮົາເອົາໃສ່ຕົ້ນໄມ້. ແຕ່ວ່າກ່ອນຊິໃສ່ນີ້ ໃຫ້ທຸກຄົນເອົາໄປແຊ່ນ້ຳກ່ອນ, ແຊ່ນ້ຳຈັກຄືນໜຶ່ງ, ຄືນໜຶ່ງ ແລ້ວເຮົາກະເອົາມາຖອກໄວ້ໃຫ້ມັນສະເດັດນ້ຳ ຫຼືວ່າຕາກແດດໄວ້ກໍໄດ້ເນາະ. ເຈີກັນຄລິບໜ້າເດີ້ທຸກຄົນ.